ຽກງານສາມສ້າງ ຄືເສັ້ນທາງຄວາມສີວິໄລ ເປັນເສັ້ນທາງສະຫວ່າງໄສວ ໃນບາດລ້ຽວໃໝ່ສູ່ຄວາມຈະເລີນ. ນັບວັນຮຸ່ງໃສ ສາມສ້າງກ້າວໄປສູ່ເສັ້ນທາງເດີນ. ໂດຍປະຕິບັດຕາມແຜນການຍຸດທະສາດຂອງພັກ, ແນໃສ່ສ້າງເງື່ອນໄຂຂໍ້ສະດວກໃນການລຶບລ້າງຄວາມທຸກຍາກຂອງປະຊາຊົນບັນດາເຜົ່າ, ຕາມແຜນແນວທາງນະໂຍບາຍຂອງພັກລັດໃນການສ້າງຄວາມຢູ່ດີກິນດີໃຫ້ແກ່ປະຊາຊົນ. ກອງປະຕິບັດງານ 212 ກໍແມ່ນກົມກອງໜຶ່ງ ທີ່ເຮັດໜ້າທີ່ເປັນເສນາທິການໃຫ້ກົມກໍ່ສ້າງຮາກຖານ, ກົມໃຫຍ່ການເມືອງກອງທັບ, ກະຊວງປ້ອງກັນປະເທດ, ເຊິ່ງຮັບຜິດຊອບຂອບເຂດກຸ່ມບ້ານນ້ຳຮາງ, ເມືອງສຳພັນ, ແຂວງຜົ້ງສາລີ. ມີໜ້າທີ່ປຸກລະດົມຂົນຂວາຍ, ສຶກສາອົບຮົມພໍ່ແມ່ປະຊາຊົນບັນດາເຜົ່າ ໃຫ້ເຂົາເຈົ້າເຂົ້າໃຈຕໍ່ແນວທາງນະໂຍບາຍຂອງພັກລັດ ຕາມສີ່ເນື້ອໃນ ສີ່ຄາດໝາຍຂອງກົມການເມືອງສູນກາງພັກວາງອອກ ໃຫ້ປາກົດຜົນເປັນຈິງ. ກອງປະຕິບັດງານ 212 ໄດ້ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ຊ່ວຍເຫຼືອພໍ່ແມ່ປະຊາຊົນຕາມຂອບເຂດກົມກອງຮັບຜິດຊອບໃຫ້ມີຄວາມສະຫງົບ, ຕິດພັນກັບວຽກງານສາມສ້າງຕາມມູນເຊື້ອຂອງກອງທັບ, ໄປພ້ອມໆກັບການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ປະສານສົມທົບກັບກອງບັນຊາການທະຫານເມືອງ, ອຳນາດການປົກຄອງທ້ອງຖິ່ນ, ຮາກຖານບ້ານ, ກຸ່ມບ້ານ, ປັບປຸງກຳລັງກອງຫຼອນ, ກຳລັງປ້ອງກັນຕົວໃຫ້ມີຄວາມໜັກແໜ້ນເຂັ້ມແຂງ. ໃນນາມຕາງໜ້າໃຫ້ທາງຄະນະພັກ, ຄະນະບັນຊາ ໄດ້ມີໂອກາດລົງມາເຄື່ອນໄຫວເຮັດໜ້າທີ່ຢູ່ກອງປະຕິບັດງານ 212 ທີ່ເຮັດໜ້າທີ່ວຽກງານກໍ່ສ້າງຮາກຖານ ຢູ່ໃນກຸ່ມບ້ານນ້ຳຮາງ. ໃນໄລຍະຜ່ານມານີ້ ຄະນະພັກ, ຄະນະບັນຊາ ພວກເຮົາກໍໄດ້ເຮັດວຽກຊີ້ນຳຢ່າງໃກ້ຊິດ, ໂດຍສະເພາະແມ່ນວ່າໂຄງການພັດທະນາຮ່ວມມືລາວ-ຫວຽດ ໄດ້ ເພື່ອເຮັດອັນໃດ ເຮັດວຽກງານສຶກສາອົບຮົມໃຫ້ພໍ່ແມ່ປະຊາຊົນທີ່ຖືກຜົນກະທົບໃນການພັດທະນາໂຄງການຮ່ວມມືລາວ-ຫວຽດນີ້. ຊັ້ນໃນໄລຍະຜ່ານມາກໍພວກເຮົາໄດ້ເຮັດຢູ່ໃນສີ່ວຽກໃຫຍ່. ໜຶ່ງກໍແມ່ນວຽກງານສຶກສາອົບຮົມການເມືອງແນວຄິດ ແລະ ຂ້າພະເຈົ້າເອງກໍໄດ້ນຳພາອ້າຍນ້ອງຢູ່ໃນນີ້ນີ້ ຖືລົງມາສຶກສາອົບຮົມພໍ່ແມ່ປະຊາຊົນນີ້ຈຳນວນກໍສອງຄັ້ງເນາະ. ວຽກງານສຶກສາອົບຮົມການເມືອງແນວຄິດ ແລ້ວມາຮອດດຽວນີ້ ຖືວ່າທັງໝົດມີຜົນກະທົບຕ່າງໆນີ້ ຖືວ່າແກ້ໄຂຕົກເນາະ, ຖືວ່າປະຊາຊົນຖືວ່າລຸລ່ວງໄປຕາມແນວຄິດ ໄປຕາມການພັດທະນາຂອງຂັ້ນເທິງ. ອັນນັ້ນອັນໜຶ່ງ. ອັນທີສອງນີ້ຖືວ່າພວກເຮົາໄດ້ສຸມໃສ່ເຮັດອັນໃດ ຊຸກຍູ້ເສດຖະກິດໃຫ້ພໍ່ແມ່ປະຊາຊົນຢູ່ໃນຂອບເຂດອັນກຸ່ມບ້ານນ້ຳຮາງນີ້ ຖືວ່າໄດ້ພັດທະນາຢ່າງຮອບດ້ານ ໂດຍສະເພາະທາງດ້ານເສດຖະກິດ. ດຽວນີ້ສຸມໃສ່ການລ້ຽງສັດໃຫຍ່ເນາະ ເພື່ອອັນສົ່ງອອກໄປຕ່າງປະເທດ. ຖືວ່າຕອນນີ້ປະຊາຊົນໄດ້ກຳລັງເຮັດໜ້າທີ່ຢ່າງຕັ້ງໜ້າ ກຳລັງເຮັດຟາມງົວອີ່ຫຍັງຕ່າງໆ ຖືວ່າປະຊາຊົນເຂົ້າຮ່ວມຂະບວນການຢູ່ໃນຫ້າໝູ່ບ້ານ ຖືວ່າຫຼາຍພໍສົມຄວນ. ອັນນັ້ນແຫຼະແມ່ນວຽກອັນທີສອງ. ວຽກອັນທີສາມ ພວກເຮົາກໍໄດ້ສຸມໃສ່ເຮັດອັນໃດກໍເຮັດ ແກ້ໄຂວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນຢູ່ໃນຂອບເຂດໝູ່ບ້ານ ຖືມາຮອດດຽວນີ້ ກໍຖືວ່າປະຊາຊົນຢູ່ໃນເຂດດັ່ງກ່າວ ຖືວ່າຜົນກະທົບ ຫຼືວ່າການຫຍໍ້ທໍ້ຕ່າງໆ ຖືວ່າມີໜ້ອຍ ເຖິງວ່າມີກໍບໍ່ຫຼາຍ. ອັນນັ້ນຖືວ່າວຽກອັນທີສາມ. ວຽກອັນທີສີ່ນີ້ ພວກເຮົາກໍໄດ້ສຸມໃສ່ປັບປຸງອຳນາດການປົກຄອງ ລະບົບປະຊາທິປະໄຕຮາກຖານ ໂດຍສະເພາະແມ່ນຫ້າໜ່ວຍງານຂອງບ້ານ ຖືວ່າໃຫ້ຮູ້ການເຄື່ອນໄຫວເຮັດຕາມພາລະບົດບາດສິດໜ້າທີ່ຂອງຕົວເອງ. ຄະນະພັກເມືອງສຳພັນ ແຂວງຜົ້ງສາລີ ກໍແມ່ນສ່ວນໜຶ່ງ ໄດ້ເອົາໃຈໃສ່ວຽກງານເສດຖະກິດ, ປຸກລະດົມໃຫ້ພໍ່ແມ່ປະຊາຊົນປູກຝັງລ້ຽງສັດ ເພື່ອນຳເປັນສິນຄ້າ ນຳໄປຂາຍໃນທ້ອງຕະຫຼາດ ເປັນລາຍຮັບໃຫ້ເຂົາເຈົ້າມີຊີວິດການເປັນຢູ່ທີ່ດີຂຶ້ນ. ກໍມື້ນີ້ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ແກ່ຄະນະປະທານປ້ອງກັນຊາດ, ປ້ອງກັນຄວາມສະຫງົບການເມືອງ ມາເຂົ້າຮ່ວມພິທີໃນການປິດສູ້ຮົມ ໃນການຝຶກອົບຮົມໃຫ້ແກ່ອັນນາກອງຫຼອນຈຸດຊຸມພັດທະນາກຸ່ມບ້ານນ້ຳຮາງ ເຊິ່ງເປັນຈຸດຊຸມໜຶ່ງທີ່ໄດ້ອັນນາຮັບການສະໜັບສະໜູນຈາກອັນນາສອງກະຊວງປ້ອງກັນປະເທດ ທີ່ໄດ້ສຸມໃນການພັດທະນາ ເຊິ່ງເປັນກຸ່ມບ້ານຫຼໍ່ແຫຼມ ກຸ່ມບ້ານຍຸດທະສາດທາງການທະຫານຂອງແຂວງຜົ້ງສາລີ. ອັນນີ້ເມືອງສຳພັນພວກເຮົາປະກອບດ້ວຍ 62 ບ້ານ ອັນນີ້ມີພົນລະເມືອງ 28 ພັນກວ່າຄົນ ປະກອບດ້ວຍເຈັດຊົນເຜົ່າ. ໃນນີ້ຊົນເຜົ່າທີ່ກວມອັດຕາສ່ວນຫຼາຍກວ່າໝູ່ແມ່ນຊົນເຜົ່າອາຄາ ກວມເອົາ 40 ກວ່າເປີເຊັນ ອັນນີ້ ແລະ ກຸ່ມບ້ານຈຸດສຸມນ້ຳຫາງນີ້ເປັນກຸ່ມບ້ານ ກຸ່ມຫຼໍ່ແຫຼມຍຸດທະສາດທາງດ້ານການທະຫານ ຊຶ່ງເປັນກຸ່ມບ້ານທີ່ມີຊາຍແດນຕິດກັບ ສສ ຫວຽດນາມ ໂດຍແມ່ນເມືອງນ້ຳໂປ ແຫ່ງ ສສ ຫວຽດນາມ ແລະ ມີຊາຍແດນຕິດກັບອີກສີ່ເມືອງຂອງແຂວງຜົ້ງສາລີຂອງພວກເຮົານີ້ ເຊິ່ງພວກເຮົາໄດ້ສຸມໃສ່ໃນການຫັນລົງກໍ່ສ້າງຮາກຖານການເມືອງ ໂດຍສະເພາະແມ່ນຫັນພະນັກງານລົງຢູ່ ລົງວຽກງານກໍ່ສ້າງຮາກຖານການເມືອງຢູ່ຂັ້ນບ້ານ. ໃນນີ້ສຸມໃສ່ໃນການປັບປຸງວຽກງານກົງລ້ອນປ້ອງກັນ ເພື່ອເປັນການຍົກສູງລະດັບຄວາມຮັບຜິດຊອບໃຫ້ແກ່ກົງລ້ອນແຕ່ລະບ້ານ ເຊິ່ງເຮັດໃຫ້ການຈັດຕັ້ງບ້ານພວກເຮົານີ້ກໍມີຄວາມເຂັ້ມແຂງ. ໃນນີ້ພິເສດແມ່ນເມືອງສຳພັນພວກເຮົາກໍສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງ ມີຄວາມເປັນລະບຽບຮຽບຮ້ອຍ ສັງຄົມມີຄວາມສະຫງົບໂດຍພື້ນຖານ. ໃນນີ້ພວກເຮົາໄດ້ສຸມໃສ່ໃນການຈັດຝຶກອົບຮົມກຸ່ມບ້ານສູ້ຮົບຕິດລຽນນີ້ກໍໜຶ່ງກຸ່ມບ້ານ ແລ້ວກໍຈັດຝຶກອົບຮົມຊຸດນີ້ກໍແມ່ນສະເພາະກຸ່ມບ້ານຈຸດສຸມພັດທະນາ ກໍມັນຢູ່ໃນໜຶ່ງກຸ່ມບ້ານ. ອັນນີ້ກໍຂ້າພະເຈົ້າຂໍສະເໜີແນວນັ້ນ. ຕໍ່ກັບອັນນີ້ກໍພວກເຮົາໄດ້ສຸມຕໍ່ກັບການປັບປຸງ ໂດຍສະເພາະແມ່ນການສ້າງບ້ານປ້ອງກັນຊາດເຂັ້ມແຂງ. ມາຮອດປັດຈຸບັນນີ້ ເມືອງພວກເຮົາກໍໄດ້ປະຕິບັດໄດ້ຢູ່ໃນ 20 ບ້ານຂອງທົ່ວເມືອງ ກໍຈະໄດ້ສືບຕໍ່ສຶກສາອົບຮົມໃຫ້ແກ່ພໍ່ແມ່ປະຊາຊົນ ໂດຍສະເພາະແມ່ນການຈັດຕັ້ງບ້ານ ຂະແໜງການ ແມ່ນເອົາໃຈໃສ່ຕໍ່ກັບການຫັນລົງກໍ່ສ້າງຮາກຖານ ໂດຍສະເພາະແມ່ນສຸມຕໍ່ກັບວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ປັບປຸງບັນດາການຈັດຕັ້ງກອງຫຼອນປ້ອງກັນຢູ່ຂັ້ນບ້ານ ແລ້ວກໍຈັດຝຶກອົບຮົມໃຫ້ແກ່ກອງຫຼອນ ປກສ ບ້ານ ໃຫ້ເປັນປົກກະຕິຕາມແຕ່ລະໄຕມາດທີ່ພວກເຮົາໄດ້ກຳນົດໄວ້. ໃນນີ້ ອັນໜຶ່ງອີກລະແມ່ນສຸມໃສ່ຕໍ່ກັບການພັດທະນາ ໂດຍສະເພາະແມ່ນການພັດທະນາຈຸດສຸມກຸ່ມບ້ານນ້ຳຫາງເຮົານີ້ ເພິ່ນວ່າສອງກະຊວງລາວຫວຽດນາມນີ້ໄດ້ຮັບການມາພັດທະນາສຸມທຶນຮອນມານີ້ ພວກເຮົາກໍຈະໃຫ້ການຮ່ວມໄມ້ຮ່ວມມື ແລະ ໃຫ້ການອຳນວຍຄວາມສະດວກທຸກປະການໃຫ້ແກ່ການພັດທະນາ ເພື່ອເຮັດໃຫ້ກຸ່ມບ້ານພວກເຮົານີ້ກໍມີການພັດທະນາດີຂຶ້ນກວ່າເກົ່າ. ຍ້ອນການເອົາໃຈໃສ່ຂອງຄະນະພັກຄະນະບັນຊາ ກົມກໍ່ສ້າງຮາກຖານ ນຳພາຊີ້ນຳທີ່ຈະແຈ້ງ ແລະ ລະອຽດ ເປັນບ່ອນອີງໃຫ້ທາງພະນັກງານກອງປະຕິບັດງານ 212 ໄດ້ນຳເອົາໄປຜັນຂະຫຍາຍ ເຮັດໜ້າທີ່ການເມືອງດ້ວຍຄວາມຮັບຜິດຊອບສູງ ຢູ່ກັບປະຊາຊົນ, ຊ່ວຍເຫຼືອປະຊາຊົນ. ສະຫາຍພັນໂທ ຄຳແພງ ອຸດສະຫວັນ ຮອງຫົວໜ້າຫ້ອງເສນາ ກອງບັນຊາການທະຫານແຂວງຜົ້ງສາລີ ໄດ້ໃຫ້ຮູ້ວ່າ ໃນນາມຕາງໜ້າຄະນະຮັບຜິດຊອບຂັ້ນແຂວງ ສະແດງຄວາມຮູ້ສຶກ ແລະ ພາກພູມໃຈເປັນຢ່າງຍິ່ງ ທີ່ທາງກະຊວງປ້ອງກັນປະເທດໃຫ້ການສະໜັບສະໜູນ ແລະ ກໍມີທຶນມາເປີດຊຸດອົບຮົມຮ່ຳຮຽນໃຫ້ທາງກອງຮ້ອຍກອງຫຼອນ 05 ກຸ່ມນ້ຳຫາງ ເຊິ່ງປະກອບມີຫ້າໝູ່ບ້ານ ແລະ ກອງຮ້ອຍກອງຫຼອນມີ 70 ກວ່າສະຫາຍ. ຈັ່ງຊັ້ນ ຂ້າພະເຈົ້າກໍມີຄວາມຮູ້ສຶກເປັນຢ່າງຍິ່ງ. ເປົ້າໝາຍໃນການອົບຮົມໃນຄັ້ງນີ້ ກໍເພື່ອຍົກສູງຕໍ່ກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ທົ່ວປວງຊົນຮອບດ້ານຂອງພັກ, ແລະ ໃຫ້ກຳລັງກອງຫຼອນມີຄວາມເຂັ້ມແຂງ ແລະ ມີຄວາມຮັບປະກັນໃນການເຄື່ອນໄຫວເຮັດໜ້າທີ່ປ້ອງກັນຂົງເຂດຄວາມຮັບຜິດຊອບຂອງແຕ່ລະບ້ານໃຫ້ມີຄວາມປອດໄພ. ໃນການປະຕິບັດໜ້າທີ່ຕົວຈິງ, ຄະນະກອງປະຕິບັດງານ 212 ໄດ້ເອົາໃຈໃສ່ຊີ້ນຳທຸກພາກສ່ວນ, ເປັນເຈົ້າການເກັບກຳສະພາບການໃນທຸກດ້ານ, ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ພັດທະນາພື້ນຖານໂຄງລ່າງ ແລະ ພັດທະນາເສດຖະກິດສັງຄົມ, ຊ່ວຍເຫຼືອພໍ່ແມ່ປະຊາຊົນເກັບກ່ຽວຜົນຜະລິດຕາມລະດູການ, ປ້ອງກັນເວນຍາມວັນບຸນສຳຄັນຕ່າງໆ, ໂຄສະນາປຸກລະດົມຂົນຂວາຍໃຫ້ປະຊາຊົນມີຄວາມຕື່ນຕົວ, ປະຕິບັດຕາມລະບຽບກົດໝາຍຂອງພາກລັດວາງອອກ ແລະ ກົດລະບຽບຕ່າງໆຂອງບ້ານເມືອງຢ່າງເຂັ້ມງວດ. ຂ້າພະເຈົ້າຂໍລາຍງານກ່ຽວກັບສະພາບການເຄື່ອນໄຫວຈັດຕັ້ງປະຕິບັດໃນໄລຍະຜ່ານມາ. ໃນດ້ານທີ່ຕັ້ງສະພາບລວມຂອງກົມກອງຂອງພວກເຮົາຕັ້ງຢູ່ບ້ານນ້ຳຫ້າງ ມີຈຳນວນພົນທັງໝົດນີ້ 15 ສະຫາຍ, ມີໜ້າຕົວຈິງນີ້ 14 ສະຫາຍ. ພວກເຮົາຮັບຜິດຊອບຢູ່ໃນຫ້າໝູ່ບ້ານ, ໜຶ່ງ ກໍແມ່ນບ້ານນ້ຳຫ້າງ, ສອງ ບ້ານນ້ຳຍວນ, ສາມ ບ້ານນາອູ, ສີ່ ບ້ານນ້ຳອອນ, ຫ້າ ບ້ານລີວາຍ. ສະນີ້ພະນັກງານກໍ່ສ້າງຮາກຖານພວກເຮົາໄດ້ລົງປະຈຳບ້ານໜຶ່ງລະສອງສະຫາຍ. ສະນີ້ໂດຍອີງໃສ່ຕາມສີ່ເນື້ອໃນ ສີ່ຄາດໝາຍ ທີ່ກະຊວງປ້ອງກັນປະເທດໄດ້ວາງອອກນັ້ນ, ພວກເຮົາກໍໄດ້ສືບຕໍ່ເຄື່ອນໄຫວຈັດຕັ້ງປະຕິບັດ, ໂດຍສະເພາະແມ່ນວຽກງານການເມືອງນຳພາແນວຄິດ. ພວກເຮົາໄດ້ປະສານສົມທົບກັບບັນດາຂະແໜງການທີ່ປະຈຳຢູ່ຈຸດສຸມກຸ່ມນ້ຳຫ້າງ ເພື່ອຊີ້ນຳ ນຳພາພະນັກງານກໍ່ສ້າງຮາກຖານພວກເຮົາທີ່ປະຈຳຢູ່ແຕ່ລະບ້ານຫັ້ນ ເຄື່ອນໄຫວສຶກສາອົບຮົມໃຫ້ພໍ່ແມ່ປະຊາຊົນຢູ່ໃນຫ້າໝູ່ບ້ານ ເຊື່ອໝັ້ນຕໍ່ແນວທາງປ່ຽນແປງໃໝ່ຂອງພັກ ຕໍ່ລະບອບໃໝ່ສັງຄົມນິຍົມຂອງພວກເຮົາຢ່າງຕາຍໃຈ ແລ້ວກໍເຄື່ອນໄຫວເຂົ້າຮ່ວມກອງປະຊຸມຂອງບ້ານ ເພື່ອສະຫຼຸບຖອດຖອນບົດຮຽນໃນໄລຍະຜ່ານມາ. ສະນີ້ມາເບິ່ງລວມແລ້ວ ອັນດີກໍມີຫຼາຍ. ສະນີ້ພໍ່ແມ່ປະຊາຊົນຂອງພວກເຮົາໄດ້ມີຄວາມຕື່ນຕົວ ປະຕິບັດຕາມພາລະບົດບາດ ຫຼືວ່າໜ້າທີ່ທີ່ພັກລັດຂັ້ນເທິງໄດ້ວາງໃຫ້ຢູ່ໃນແຕ່ລະບ້ານຫັ້ນ ຈຶ່ງເຮັດໃຫ້ບ້ານຂອງພວກເຮົານີ້ມີຄວາມສະຫງົບ 100 ສ່ວນ 100 ແລ້ວ. ນັ້ນແມ່ນວຽກງານການເມືອງນຳພາແນວຄິດ ກໍໄດ້ເຊື່ອໝັ້ນຕໍ່ການນຳພາຂອງພັກຂອງລັດຂອງພວກເຮົາໄລຍະຜ່ານມາຫັ້ນນະ. ສະນີ້ກ່ຽວກັບວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ຄະນະພັກຄະນະບັນຊາພວກເຮົາໄດ້ຊີ້ນຳພະນັກງານ ປະສານສົມທົບກັບຂະແໜງການກ່ຽວຂ້ອງ ໂດຍສະເພາະແມ່ນກຳລັງ ປກສ ປກຊ ເຄື່ອນໄຫວຕິດຕາມກວດກາຕາມຂອບເຂດຄວາມຮັບຜິດຊອບຢູ່ໃນແຕ່ລະບ້ານ ເຄື່ອນໄຫວຕາມຊາຍແດນລະຫວ່າງບ້ານຕໍ່ບ້ານ ອັນທີໜຶ່ງ. ອັນທີສອງນີ້ ເຄື່ອນໄຫວກວດກາຄົນເຂົ້າອອກບ້ານເປັນປົກກະຕິບໍ່ຂາດ ແລະ ລາຍງານໃຫ້ຄະນະພັກຄະນະບັນຊາ ເພື່ອລາຍງານໃຫ້ຂັ້ນເທິງຕາມສາຍຕັ້ງ ແລະ ສາຍຂວາງ. ອັນນີ້ໃນໄລຍະຜ່ານມາກໍມີຄວາມສະຫງົບເນາະ ກ່ຽວກັບວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ. ຕໍ່ກ່ຽວກັບວຽກງານການພັດທະນາໃນຂົງເຂດວຽກງານເສດຖະກິດ ອັນນີ້ນີ້ກອງປະຕິບັດງານ 212 ຂອງພວກເຮົາໄດ້ນຳເອົາທິດນຳຂອງຂັ້ນເທິງ ໂດຍສະເພາະແມ່ນຂອງເມືອງ ຕາມສອງໜ້າທີ່ຍຸດທະສາດຂອງເມືອງ ວ່າດ້ວຍທາງອອກຂອງເມືອງຫັ້ນ ນຳມາຜັນຂະຫຍາຍ ແລ້ວກໍຊຸກຍູ້ສົ່ງເສີມໃຫ້ພໍ່ແມ່ຂອງພວກເຮົາຢູ່ໃນຫ້າໝູ່ບ້ານນີ້ລ້ຽງສັດ ເປັນຕົ້ນແມ່ນລ້ຽງສັດໃຫຍ່ເນາະ ປະເພດງົວຄວາຍ ແລ້ວກໍສັດປີກກໍມີເປັດໄກ່ ນັ້ນເປັນອາຊີບເພື່ອເປັນສິນຄ້າຂາຍອອກ. ແລະ ບັນຫາທີສອງ ແມ່ນປູກພືດ ປູກພືດອັນອຸດສາຫະກຳ ຫຼືວ່າພືດກະສິກຳເພື່ອຂາຍເປັນສິນຄ້າ. ອັນນີ້ມາເບິ່ງລວມແລ້ວຜ່ານມານີ້ ຜົນເດັ່ນຢູ່ໃນບ້ານນ້ຳອອນຫັ້ນ ແມ່ນບ້ານອັນແບບຢ່າງໃນການປູກພືດເປັນສິນຄ້າ. ລາຍຮັບຜ່ານມານີ້ມີລາຍຮັບຈາກໝາກງາ, ຈາກໝາກເດືອຍ, ຈາກໝາກຂ່າ ແລະ ໝາກແໜງ ໄດ້ຮັບຕື້ປາຍເນາະ 1 ປີຜ່ານມາຫັ້ນນະ. ສະນີ້ແຕ່ລະບ້ານນີ້ກໍເຮັດ ບໍ່ແມ່ນບໍ່ເຮັດຫັ້ນນະ ແຕ່ວ່າກໍຍັງບໍ່ທັນເປັນທຸກແຜນ ພໍ່ແມ່ປະຊາຊົນຫັ້ນຍັງເຮັດແບບອັນນ່າ ບໍ່ເປັນອາຊີບ. ສະນີ້ບ້ານນ້ຳອອນນີ້ເຮັດເປັນອາຊີບ ອັນນີ້ກ່ຽວກັບວຽກງານເສດຖະກິດ. ສະນີ້ວຽກງານວັດທະນະທຳສັງຄົມ ວຽກງານວັດທະນະທຳສັງຄົມໂຕນີ້ນີ້ ພວກເຮົາກໍໄດ້ຊຸກຍູ້ ໂດຍປະຕິບັດຕາມແນວທາງຂອງກະຊວງສຶກສາທິການ ແລະ ກິລາຫັ້ນ ພວກເຮົາໄດ້ຊຸກຍູ້ໃຫ້ພໍ່ແມ່ປະຊາຊົນນີ້ສົ່ງລູກຫຼານຂອງຕົນເອງເຂົ້າຮຽນຕາມເກນອາຍຸນີ້ໄດ້ຄົບຖ້ວນເນາະ ໄດ້ 100 ສ່ວນ 100 ໂຕນີ້ຫັ້ນນະ. ແຕ່ລະບ້ານມີຄູສອນ ແລ້ວກໍພ້ອມກັນຊຸກຍູ້ຊາວບ້ານນີ້ຮັກສາອະນາໄມໂຮງຮຽນ ໃນໄລຍະຜ່ານມານີ້ ເຊິ່ງເຮັດໃຫ້ພວກລູກຫຼານພວກເຮົານີ້ໄດ້ຮຽນໂຮງຮຽນ ເຂົ້າຮຽນເປັນປົກກະຕິ. ອັນນັ້ນແມ່ນວຽກງານວັດທະນະທຳສັງຄົມ. ສະນີ້ຜົນງານ ແລະ ໄຊຊະນະທີ່ກອງກໍ່ສ້າງຮາກຖານພວກເຮົາປະຕິບັດມາໄດ້ໃນໄລຍະຜ່ານມານີ້ມີແນວນີ້. ໜຶ່ງນີ້ ພວກເຮົາໄດ້ສ້າງບ້ານປ້ອງກັນຊາດເຂັ້ມແຂງຢູ່ໃນຈຸດສຸມກຸ່ມນ້ຳຫ້າງນີ້ໄດ້ຢູ່ສາມບ້ານ. ສອງ ແລະ ສ້າງບ້ານແບບຢ່າງສາທາລະນະສຸກນີ້ໄດ້ສີ່ບ້ານ. ສາມ ສ້າງບ້ານແບບຢ່າງຄອບຄົວສາມັກຄີປອງດອງນີ້ໄດ້ຫ້າບ້ານ. ນັ້ນແມ່ນຜົນງານທີ່ພວກເຮົາຍາດມາໄດ້ໃນໄລຍະຜ່ານມາ. ນອກຈາກນັ້ນກໍຍັງມີຫຼາຍເນາະ. ສະນີ້ເບື້ອງກຸ່ມກອງ ຜ່ານການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະຜ່ານມາຫັ້ນ ກຸ່ມກອງພວກເຮົານີ້ສາມາດຍາດໄດ້ຜົນງານນີ້ ອັນທີໜຶ່ງກໍໄດ້ໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ. ອັນທີສອງໄດ້ກອງປອດໃສ ປອດໄພ ປອດຄະດີ. ອັນທີສາມກໍໄດ້ຫຼຽນກາພິລະອາດຫານຂອງອັນນ່າກະຊວງປ້ອງກັນປະເທດ ແລ້ວກໍອັນທີສີ່ໄດ້ໃບຍ້ອງຍໍຂອງກະຊວງ, ອັນທີຫ້າໃບຍ້ອງຍໍຂອງເຈົ້າແຂວງ, ອັນທີຫົກໃບຍ້ອງຍໍຂອງເຈົ້າເມືອງ, ອັນທີເຈັດກໍໄດ້ອັນນ່າໃບຊົມເຊີຍຂອງທ່ານເຈົ້າເມືອງເນາະ. ອັນນີ້ແມ່ນຜົນງານທີ່ວ່າພວກເຮົາຍາດມາໄດ້ໃນຜ່ານມາ. ຜ່ານການລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານຂອງກອງປະຕິບັດງານ 212 ເຫັນວ່າສະພາບຂອບເຂດຮັບຜິດຊອບມີຄວາມສະຫງົບ, ໂດຍສະເພາະໄດ້ກາຍເປັນກົມກອງແຮກສ່ຽວກັບບັນດາບ້ານອ້ອມຂ້າງ, ສາມາດແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນ ເພື່ອເຮັດໃຫ້ຂອບເຂດບ້ານອ້ອມຂ້າງມີຄວາມສະຫງົບປອດໄພ, ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໄດ້ຮັບການປັບປຸງດີຂຶ້ນ, ລຶບລ້າງ, ຫຼຸດຜ່ອນຈາກຄວາມທຸກຍາກເທື່ອລະກ້າວ ແລະ ມີການພັດທະນາຂຶ້ນເລື້ອຍໆ. ພາບນຳພາສ່ອງເຍືອງທາງໃຫ້ ສາມສ້າງກ້າວໄປບໍ່ໄດ້ລໍຖ້າ ຮີບມາສ້າງແຂວງເປັນຫົວໜ່ວຍຍຸດທະສາດ ທຸ່ມເທທຸກຄວາມສາມາດ ເພື່ອປະເທດຊາດເຮົາພ້ອມກັນສ້າງສາ ສ້າງເມືອງເຂັ້ມແຂງ ພ້ອມກັນອອກແຮງໃຫ້ເດີນກ້າວໜ້າ ສ້າງບ້ານເປັນຫົວໜ່ວຍພັດທະນາ.